ກອງປະຊຸມໃຫຍ່ຄັ້ງທີ 9 ໜ່ວຍພັກຮາກຖານແນວລາວສ້າງຊາດ ແຂວງບໍລິຄຳໄຊ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 8 ເມສາ 2025 ຢູ່ທີ່ຫ້ອງປະຊຸມພະແນກພາຍໃນ ພາຍໃຕ້ການເປັນປະທານຂອງສະຫາຍ ນາງ ເກດແກ້ວ ກົມມະແສງ ເລຂາໜ່ວຍພັກຮາກຖານ, ຮອງປະທານແນວລາວສ້າງຊາດ ແຂວງບໍລິຄຳໄຊ, ໃຫ້ກຽດເຂົ້າຮ່ວມຂອງສະຫາຍ ວົງສີ ທອງສີ ອິນທິປັນຍາ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດ ແຂວງບໍລິຄຳໄຊ, ມີຄະນະຊຸກຍູ້ຕິດຕາມຂັ້ນແຂວງ, ແຂກຖືກເຊີນ ແລະ ສະມາຊິກພັກສົມບູນພາຍໃນໜ່ວຍເຂົ້າຮ່ວມ. ສະຫາຍ ນາງ ເກດແກ້ວ ກົມມະແສງ ປະທານກອງປະຊຸມ ຜ່ານຮ່າງລາຍງານການເມືອງທັງສອງພາກ, ໜ່ວຍພັກມີສະມາຊິກພັກທັງໝົດ 18 ສະຫາຍ, ຍິງແປດສະຫາຍ, ສຳຮອງສອງສະຫາຍ, ຍິງສອງສະຫາຍ, ມີຄະນະພັກສາມສະຫາຍ, ຍິງໜຶ່ງສະຫາຍ, ເຂົ້າຮັບບຳນານສາມສະຫາຍ, ຍິງໜຶ່ງສະຫາຍ, ຍົກຍ້າຍບ່ອນປະຈຳການໜຶ່ງສະຫາຍ, ຍົກຍ້າຍມາຈາກສະຖາບັນການສຶກສາໜຶ່ງສະຫາຍ, ມາຈາກເມືອງປາກຊັນໜຶ່ງສະຫາຍ. ປັດຈຸບັນມີສະມາຊິກພັກ 15 ສະຫາຍ, ຍິງເຈັດສະຫາຍ, ສຳຮອງສອງສະຫາຍ, ຍິງສອງສະຫາຍ. ໃນນັ້ນມີຄະນະປະຈຳພັກແຂວງໜຶ່ງສະຫາຍ, ຄະນະພັກສອງສະຫາຍ. ຕະຫຼອດໄລຍະ 2 ປີກວ່າຜ່ານມາ, ຄະນະເລຂາໜ່ວຍພັກນຳພາຊີ້ນຳຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິ 7 ຂອງອົງຄະນະພັກແຂວງ ຕິດພັນກັບການຈັດຕັ້ງຜັນຂະຫຍາຍມະຕິ 7 ຂອງໜ່ວຍພັກຮາກຖານແນວລາວສ້າງຊາດແຂວງ, ໂດຍການຫັນເອົາມະຕິດັ່ງກ່າວເຂົ້າໃນໜ້າທີ່ຄວາມຮັບຜິດຊອບຂອງຕົນ ເພື່ອເຮັດໃຫ້ບັນລຸຕາມຄາດໝາຍທີ່ວາງໄວ້. ໄດ້ເອົາໃຈໃສ່ຊຸກຍູ້ຕິດຕາມສະມາຊິກພັກທີ່ມີເງື່ອນໄຂ ສົ່ງໄປຍົກລະດັບທາງດ້ານທິດສະດີການເມືອງການປົກຄອງຊັ້ນກາງສາມສະຫາຍ, ສຳເລັດການຍົກລະດັບວິຊາສະເພາະປະລິນຍາເອກ ຢູ່ສາທາລະນະລັດສັງຄົມນິຍົມຫວຽດນາມໜຶ່ງສະຫາຍ, ໄປຝຶກອົບຮົມວຽກງານຕ່າງໆຢູ່ພາຍໃນປະເທດ 10 ເທື່ອຄົນ, ຢູ່ຕ່າງປະເທດສີ່ເທື່ອຄົນ, ຊຸກຍູ້ຕິດຕາມກໍ່ສ້າງມະຫາຊົນທີ່ມີຄວາມກ້າວໜ້າເຂົ້າເປັນສະມາຊິກພັກສຳຮອງໄດ້ສອງສະຫາຍ, ຍິງສອງສະຫາຍ, ສະເໜີແຕ່ງຕັ້ງສະມາຊິກພັກຂຶ້ນເປັນຮອງຫົວໜ້າຂະແໜງໜຶ່ງສະຫາຍ. ໄລຍະ 2 ປີກວ່າຜ່ານມາ ໄດ້ຮັບຮອງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2022 ແລະ ໃນປີ 2023 ແມ່ນບໍ່ໄດ້ຮັບຮອງ ເນື່ອງຈາກວ່າມີສະມາຊິກພັກຖືກວິໄນລົບຊື່ອອກຈາກສະມາຊິກພັກ. ປີ 2024 ໄດ້ປະເມີນສະມາຊິກພັກປອດໃສເຂັ້ມແຂງໜັກແໜ້ນສຳເລັດ, ຕີລາຄາໄດ້ເປັນສະມາຊິກພັກແຂງກວມເອົາ 100 ສ່ວນຮ້ອຍ, ຮັກສາໄດ້ບົດບາດເປັນຄັນທຸງເຕົ້າໂຮມຄວາມສາມັກຄີປອງດອງຂອງປະຊາຊົນບັນດາເຜົ່າ, ເຮັດໃຫ້ບ້ານເມືອງແຂວງມີຄວາມສະຫງົບ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າຢູ່ທ້ອງຖິ່ນຮາກຖານ ໄດ້ຮັບການແກ້ໄຂດີຂຶ້ນເປັນກ້າວໆ. ກອງປະຊຸມໃຫຍ່ຄັ້ງນີ້ ສະມາຊິກພັກສົມບູນໄດ້ໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະພັກຊຸດໃໝ່ ຈາກຜູ້ລົງສະໝັກຫ້າສະຫາຍ, ຍິງສອງສະຫາຍ ທີ່ຜ່ານການຄັດເລືອກທາບທາມສອງຮອບຜ່ານມາ. ຜົນການປ່ອນບັດ ແລະ ຜ່ານກອງປະຊຸມຄັ້ງປະຖົມມະລຶກ ເປັນເອກະສານເລືອກເອົາສະຫາຍ ນາງ ເກດແກ້ວ ກົມມະແສງ ເປັນເລຂາໜ່ວຍພັກແນວລາວສ້າງຊາດແຂວງບໍລິຄຳໄຊ, ສະຫາຍ ໄມມາ ກອງຄຳສຸກ, ສະຫາຍ ນາງ ເຂັມພອນໄຊ ຍະສານ ເປັນຄະນະ ແລະ ທັງເປັນຜູ້ກວດກາ.